ສະບາຍດີ FC ທຸກໆທ່ານ, ມື້ນີ້ຂ້າພະເຈົ້າຈະພາບັນດາທ່ານມາເບິ່ງກ່ຽວກັບການສະໝັກເລືອກຕັ້ງເນາະ ສະມາຊິກສະພາແຫ່ງຊາດຂອງລາວ ທີ່ຈະເປີດຂຶ້ນໃນວັນທີ 21 ເດືອນ 2 ທີ່ຈະມາຮອດນີ້ເນາະ. ໝາຍຄວາມວ່າສະພາແຫ່ງຊາດຂອງລາວຫັ້ນເນາະ ທຸກໆ 5 ປີເດີ ຖືວ່າຈະລົງຮັບສະໝັກເລືອກຕັ້ງຄັ້ງໜຶ່ງເນາະ ຫຼືເຂົາເອີ້ນວ່າສະໄໝໜຶ່ງ. ຄືໃນສະໄໝຜ່ານມາຫັ້ນກໍເອີ້ນວ່າສະໄໝທີ 9 ຫຼືວ່າສະມາຊິກສະພາແຫ່ງຊາດຄັ້ງທີ 9. ກຽມຈະເປີດເລືອກຕັ້ງຊິມານີ້ ເອີ້ນວ່າເປັນສະມາຊິກສະພາແຫ່ງຊາດຊຸດທີ 10 ເນາະ ແລ້ວກໍຈະມີການເລືອກຕັ້ງສະມາຊິກສະພາປະຊາຊົນແຂວງຢູ່ແຕ່ລະແຂວງອີກເນາະ ເປັນຄັ້ງທີ 5. ສ່ວນຂອງແຫ່ງຊາດນີ້ຈະເປັນຄັ້ງທີ 10 ແລ້ວເນາະ. ສະນັ້ນແລ້ວ ກ່ຽວກັບຈຳນວນລາຍຊື່ ຫຼືວ່າຈຳນວນຕົວເລກລົງຮັບສະໝັກເລືອກຕັ້ງຫັ້ນເນາະ ຂ້າພະເຈົ້າຈະສະເໜີເປັນແຕ່ລະແຂວງ ແຕ່ລະແຂວງ ແລ້ວກໍຕົວເລກລວມເນາະ. ໝາຍຄວາມວ່າຜູ້ທີ່ຈະລົງສະໝັກໃນຊຸດນີ້ເນາະ ຖືວ່າມີຢູ່ທັງໝົດ 243 ທ່ານເນາະ 243 ທ່ານ, ຍິງ 66 ທ່ານ, ແຕ່ວ່າໃຫ້ເລືອກເອົາພຽງແຕ່ 175 ທ່ານເທົ່ານັ້ນເນາະ ໃຫ້ເລືອກເອົາພຽງແຕ່ 175 ທ່ານເທົ່ານັ້ນເນາະ. ໝາຍຄວາມວ່າການລົງສະໝັກທັງໝົດຫັ້ນເນາະ ຈະແບ່ງອອກເປັນແຕ່ລະຂົງເຂດເນາະ ທີ່ມາຈາກຂັ້ນສູນກາງແດ່ ມາຈາກທ້ອງຖິ່ນແດ່. ໝາຍຄວາມວ່າຜູ້ສະໝັກເລືອກຕັ້ງມາຈາກສູນກາງເນາະ ມາຈາກຂັ້ນສູນກາງຫັ້ນເນາະ ລົງສະໝັກຢູ່ແຕ່ລະແຂວງຫັ້ນ ຖືວ່າລວມທັງໝົດລະ 67 ທ່ານ, ຍິງ 18 ທ່ານເນາະ. ແລ້ວກໍຈາກຂັ້ນທ້ອງຖິ່ນແຕ່ລະແຂວງຫັ້ນ ສະໝັກຢູ່ໃນທ້ອງຖິ່ນຂອງໃຜຂອງມັນຫັ້ນເນາະ 176 ທ່ານ, ຍິງ 48 ທ່ານເນາະ ຍິງ 48 ທ່ານ. ແລ້ວກໍມີອີກເນາະ ສະມາຊິກສະພາແຫ່ງຊາດຊຸດເກົ່າເນາະ ຖືວ່າຊິຈະໝົດວາລະໄປແລ້ວຫັ້ນນະເນາະ ຖືວ່າຍັງສືບຕໍ່ຮັບສະໝັກເລືອກຕັ້ງອີກ ຖືວ່າມີ 37 ທ່ານ, ຍິງ 5 ທ່ານ. ນອກນັ້ນເນາະ ມາຈາກພາກສ່ວນວິສາຫະກິດເນາະ ເປັນຕົ້ນວ່າວິສາຫະກິດຂອງລັດ ມີໜຶ່ງທ່ານເນາະ ຈາກວິສາຫະກິດຂອງລັດ ແລ້ວກໍຈາກທຸລະກິດເອກະຊົນເນາະ ທີ່ວ່າເປັນບໍ່ຂຶ້ນກັບລັດຫັ້ນນະເນາະ ມີຢູ່ເກົ້າທ່ານ, ຍິງສອງທ່ານ ທີ່ວ່າຈະລົງສະໝັກຊຸດນີ້ຫັ້ນເນາະ. ເຊິ່ງກໍລວມແລ້ວທັງໝົດກໍ 243 ທ່ານເນາະ, ຍິງ 66 ໃຫ້ເລືອກເອົາພຽງແຕ່ 175 ທ່ານເທົ່ານັ້ນເນາະ. ສ່ວນວ່າລາຍລະອຽດຕໍ່ໄປນີ້ເນາະ ຂ້າພະເຈົ້າຈະນຳສະເໜີແຕ່ເຂດເລືອກຕັ້ງທີ 1 ຈົນຮອດເຂດເລືອກຕັ້ງ 18 ເນາະ, ເລີ່ມຈາກນະຄອນຫຼວງວຽງຈັນໄປຈົນເຖິງເຂດເລືອກຕັ້ງສຸດທ້າຍ ຄືແຂວງໄຊສົມບູນຫັ້ນເນາະ. ແຕ່ລະເຂດ ແຕ່ລະແຂວງຫັ້ນມີຈັກທ່ານ ມາຮູ້ນຳກັນຕໍ່ໄປນີ້ເນາະ. ສະເພາະນະຄອນຫຼວງວຽງຈັນເນາະ ເພິ່ນກຳນົດເປັນເຂດເລືອກຕັ້ງທີ 1 ເນາະ, ເຂດເລືອກຕັ້ງທີ 1 ຖືວ່າມີຈຳນວນຜູ້ສະໝັກເປັນ ສສຊ ນີ້ນະ ຖືວ່າທັງໝົດມີຢູ່ 25 ທ່ານ 25 ທ່ານ ໃຫ້ເລືອກເອົາ 19 ທ່ານເນາະ, ເລືອກເອົາ 19 ທ່ານ. ໝາຍຄວາມວ່າຂີດອອກຫົກທ່ານເນາະ, ຈົ່ງໄວ້ 19 ທ່ານວ່າຊັ້ນຊະເນາະ. ຖືວ່າແຕ່ລະແຂວງມັນຈະບໍ່ເທົ່າກັນເນາະ ສະມາຊິກສະພາແຫ່ງຊາດ ເພາະວ່າເຂົາເຈົ້າອີງໃສ່ຫຼັກການທີ່ວ່າພົນລະເມືອງເນາະ, ພົນລະເມືອງໜ້ອຍ ພົນລະເມືອງຫຼາຍ. ຖ້າວ່າແຂວງໃດມີພົນລະເມືອງຫຼາຍ ສະມາຊິກສະພາແຫ່ງຊາດກໍຈະເພີ່ມຂຶ້ນຫຼາຍ, ແຂວງໃດມີພົນລະເມືອງໜ້ອຍກໍຈະໜ້ອຍ ເພາະວ່າເຂົາສະເລ່ຍໃສ່ວ່າພົນລະເມືອງ 50,000 ຄົນ ມັນສະເລ່ຍໃສ່ຕໍ່ກັບສະມາຊິກສະພາແຫ່ງຊາດຄົນໜຶ່ງ ຫຼືວ່າສະມາຊິກສະພາແຫ່ງຊາດຄົນໜຶ່ງ ມາຫານໃສ່ເປັນ 50,000 ຄົນຂອງຈຳນວນພົນລະເມືອງຢູ່ໃນແຂວງນັ້ນເນາະ. ຍົກຕົວຢ່າງວ່າ ນະຄອນຫຼວງວຽງຈັນເລືອກເອົາ 19 ທ່ານ 19 ທ່ານ ພົນລະເມືອງກໍໜ້າຈະຢູ່ທີ່ 900,000 ປາຍເນາະ 900,000 ປາຍຄົນເນາະ. ສຳລັບແຂວງຜົ້ງສາລີເນາະ, ແຂວງຜົ້ງສາລີຖືວ່າເປັນເຂດເລືອກຕັ້ງທີ 2 ເນາະ, ນັບຖັດຈາກນະຄອນຫຼວງວຽງຈັນຫັ້ນເນາະ, ເປັນແຂວງທີ່ຕັ້ງຢູ່ເໜືອສຸດປະເທດເນາະ, ເປັນເຂດເລືອກຕັ້ງທີ 2 ຖືວ່າມີຜູ້ສະໝັກທັງໝົດແມ່ນ 10 ທ່ານ 10 ທ່ານ ເລືອກເອົາເຈັດທ່ານ ໝາຍຄວາມວ່າຂີດອອກສາມທ່ານເນາະ, ຈົ່ງໄວ້ເຈັດທ່ານເນາະ. ຖ້າວ່າທຽບໃສ່ສັດສ່ວນພົນລະເມືອງກໍຊິແມ່ນ 300,000 ປາຍກວ່າຄົນເນາະ, ເພາະວ່າສະເລ່ຍໃສ່ຕາມສັດສ່ວນພົນລະເມືອງ ແລະກະສັດສ່ວນຂອງສະມາຊິກສະພາແຫ່ງຊາດເນາະ. ສະເພາະແຂວງຫຼວງນ້ຳທານີ້ເນາະ ເປັນເຂດເລືອກຕັ້ງທີ 3 ເນາະ, ຖັດຈາກຜົ້ງສາລີລົງມາເປັນເຂດເລືອກຕັ້ງທີ 3. ແຂວງຫຼວງນ້ຳທານີ້ກໍມີຈຳນວນສະມາຊິກສະພາ ຜູ້ທີ່ລົງສະໝັກເປັນສະມາຊິກສະພາແຫ່ງຊາດກໍ 10 ທ່ານເນາະ, ໃຫ້ຂີດອອກສາມ ຈົ່ງໄວ້ເຈັດທ່ານເນາະ ຕາມສັດສ່ວນຂອງພົນລະເມືອງຫັ້ນເນາະ. ເຂດເລືອກຕັ້ງທີ 4 ເນາະ ແມ່ນແຂວງອຸດົມໄຊເນາະ, ແຂວງອຸດົມໄຊຈັດເປັນອັນດັບທີ 4 ເປັນເຂດເລືອກຕັ້ງທີ 4. ແຂວງອຸດົມໄຊນີ້ເນາະ ໝາຍຄວາມວ່າມີຜູ້ສະໝັກທັງໝົດ 11 ທ່ານ 11 ທ່ານ ເລືອກເອົາ ແປດທ່ານເນາະ ກະຂີດອອກສາມທ່ານ ຈົ່ງໄວ້ແປດທ່ານເນາະ ຕາມສັດສ່ວນພົນລະເມືອງ ກະພົນລະເມືອງກະຈະຢູ່ທີ່ລາວທີ່ 400,000 ກວ່າຄົນເນາະ ເພາະວ່າຕ້ອງການສະມາຊິກສະພາແຫ່ງຊາດຈຳນວນແປດທ່ານເນາະ ສະເພາະແຂວງອຸດົມໄຊ ເປັນເຂດເລືອກຕັ້ງທີ 4. ແຂວງບໍ່ແກ້ວເນາະ ເປັນເຂດເລືອກຕັ້ງທີ 5 ອັນດັບທີ 5 ຖັດຈາກອຸດົມໄຊໄປບໍ່ແກ້ວເປັນອັນດັບທີ 5 ເນາະ ຖືວ່າເປັນແຂວງໜຶ່ງຕັ້ງຢູ່ຕາເວັນຕົກສຽງເໜືອເນາະ ຕາເວັນຕົກສຽງເໜືອຂອງລາວ ຖືວ່າມີຈຳນວນຜູ້ລົງສະໝັກເລືອກຕັ້ງທັງໝົດຖືວ່າ 10 ທ່ານ 10 ທ່ານ ຂີດອອກສາມທ່ານ ຈົ່ງໄວ້ເຈັດທ່ານເນາະ ຈົ່ງໄວ້ເຈັດທ່ານ ຕາມສັດສ່ວນຂອງພົນລະເມືອງຂອງແຂວງບໍ່ແກ້ວຫັ້ນເນາະ. ເຂດເລືອກຕັ້ງທີ 6 ແມ່ນແຂວງຫຼວງພະບາງເນາະ ແຂວງຫຼວງພະບາງຖືວ່າເປັນແຂວງໃຫຍ່ ຈຸດໃຈກາງຂອງພາກເໜືອເນາະ ມີພົນລະເມືອງກະຄ່ອນຂ້າງຫຼາຍ ເພາະວ່າຈຳນວນຜູ້ລົງສະໝັກເລືອກຕັ້ງຖືວ່າ 14 ທ່ານເນາະ 14 ທ່ານ ໃຫ້ເລືອກເອົາ 10 ທ່ານເນາະ ຕາມສັດສ່ວນພົນລະເມືອງ ເລືອກເອົາ 10 ທ່ານ ກະໝາຍຄວາມວ່າພົນລະເມືອງແຂວງຫຼວງພະບາງກະຢູ່ທີ່ 500,000 ກວ່າຄົນເນາະ ເພາະວ່າທຽບໃສ່ສັດສ່ວນ 50,000 ຄົນຕໍ່ສະມາຊິກສະພາແຫ່ງຊາດຄົນໜຶ່ງເນາະ. ເຂດເລືອກຕັ້ງທີ 7 ເນາະ ແມ່ນແຂວງໄຊຍະບູລີເນາະ ເຂດເລືອກຕັ້ງທີ 7 ແມ່ນແຂວງໄຊຍະບູລີ ຖືວ່າແຂວງໄຊຍະບູລີນີ້ເນາະ ມີຜູ້ລົງສະໝັກເລືອກຕັ້ງທັງໝົດ 13 ທ່ານ 13 ທ່ານ ຂີດອອກສີ່ທ່ານ ຈົ່ງໄວ້ເກົ້າທ່ານເນາະ ໝາຍຄວາມວ່າໃຫ້ທັງໝົດ 13 ທ່ານ ຂີດອອກສີ່ ຈົ່ງໄວ້ເກົ້າເນາະ ຕາມສັດສ່ວນຂອງພົນລະເມືອງກະຢູ່ທີ່ລາວ 450,000 ຄົນເນາະ ສະເພາະແຂວງໄຊຍະບູລີ ເປັນເຂດເລືອກຕັ້ງທີ 7 ເນາະ. ເຂດເລືອກຕັ້ງທີ 8 ເນາະ ແມ່ນແຂວງຫົວພັນເນາະ ແຂວງຫົວພັນເປັນແຂວງທາງພາກຕາເວັນອອກສຽງເໜືອ ຖືວ່າມີຈຳນວນຜູ້ລົງສະໝັກເລືອກຕັ້ງທັງໝົດ 10 ທ່ານ 10 ທ່ານເນາະ ຈົ່ງໄວ້ ຫຼືວ່າເລືອກເອົາເຈັດທ່ານເນາະ ຂີດອອກສາມທ່ານເນາະ ສະເພາະແຂວງຫົວພັນ ເປັນເຂດເລືອກຕັ້ງທີ 8 ເນາະ ຕາມສັດສ່ວນພົນລະເມືອງມັນຈະມີສະມາຊິກສະພາແຫ່ງຊາດຢູ່ເຈັດທ່ານເນາະ. ເຂດເລືອກຕັ້ງທີ 9 ເນາະ ແມ່ນແຂວງຊຽງຂວາງເນາະ ແຂວງຊຽງຂວາງ ສະເພາະແຂວງຊຽງຂວາງ ເຂດເລືອກຕັ້ງທີ 9 ນີ້ເນາະ ກະມີຜູ້ລົງຮັບສະໝັກເລືອກຕັ້ງທັງໝົດ 10 ທ່ານເນາະ 10 ທ່ານ ຈົ່ງເລືອກເອົາເຈັດທ່ານເນາະ ຫຼືວ່າຂີດອອກສາມທ່ານ ຈົ່ງໄວ້ເຈັດທ່ານເນາະ ຕາມສັດສ່ວນຂອງພົນລະເມືອງແຂວງຊຽງຂວາງຫັ້ນເນາະ ມີຈຳນວນ 10 ທ່ານ. ເຂດເລືອກຕັ້ງທີ 10 ເນາະ ແມ່ນແຂວງວຽງຈັນເນາະ ເຂດເລືອກຕັ້ງທີ 10 ແມ່ນແຂວງວຽງຈັນ ຖັດຈາກຊຽງຂວາງລົງມາແມ່ນແຂວງວຽງຈັນເປັນອັນດັບທີ 10 ເນາະ ໄຊສົມບູນຈະໄປຢູ່ອັນດັບທີ່ສຸດທ້າຍ ອັນດັບທີ 18 ເນາະ ໝາຍຄວາມວ່າແຂວງວຽງຈັນນີ້ມີຜູ້ລົງຮັບສະໝັກເລືອກຕັ້ງທັງໝົດ 14 ທ່ານເນາະ ຈົ່ງໄວ້ 10 ທ່ານ ຫຼືວ່າຂີດອອກສາມທ່ານເນາະ ຈົ່ງເອົາໄວ້ 10 ທ່ານເນາະ ຕາມສັດສ່ວນຂອງພົນລະເມືອງແຂວງວຽງຈັນຫັ້ນເນາະ ຖືວ່າມີຜູ້ລົງສະໝັກທັງໝົດ 14 ທ່ານ ຈົ່ງໄວ້ 10 ທ່ານ. ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊເນາະ ແຂວງບໍລິຄຳໄຊ ຖືວ່າຂ້າມຈາກນະຄອນຫຼວງໄປແຂວງບໍລິຄຳໄຊ ເນື່ອງຈາກນະຄອນຫຼວງເປັນເຂດເລືອກຕັ້ງທີ 1 ຢູ່ແລ້ວເນາະ ໝາຍຄວາມວ່າແຂວງບໍລິຄຳໄຊນີ້ເນາະ ມີຜູ້ລົງຮັບສະໝັກເລືອກຕັ້ງທັງໝົດນີ້ 10 ທ່ານ 10 ທ່ານ ແລ້ວກະເລືອກເອົາເຈັດທ່ານ ໝາຍຄວາມວ່າຂີດອອກສາມທ່ານ ຈົ່ງໄວ້ເຈັດທ່ານເນາະ ຕາມສັດສ່ວນຂອງພົນລະເມືອງແຂວງອຸດົມໄຊຫັ້ນເນາະ ແຂວງບໍລິຄຳໄຊ ຂໍອະໄພຫຼາຍໆ. ເຂດເລືອກຕັ້ງທີ 12 ເນາະ ຈະເປັນແຂວງຄຳມ່ວນເນາະ ແຂວງຄຳມ່ວນ ແຂວງຄຳມ່ວນນີ້ກະມີຜູ້ລົງຮັບສະໝັກເລືອກຕັ້ງທັງໝົດນີ້ 14 ທ່ານ 14 ທ່ານ ເລືອກເອົາ 10 ທ່ານເນາະ ໝາຍຄວາມວ່າຂີດອອກສີ່ທ່ານ ຈົ່ງໄວ້ 10 ທ່ານເນາະ 10 ທ່ານ ຕາມສັດສ່ວນຂອງພົນລະເມືອງຫັ້ນເນາະ ຖືວ່າເປັນເຂດເລືອກຕັ້ງທີ 12 ຫຼືເອີ້ນວ່າອັນດັບທີ 12 ເນາະ. ເຂດເລືອກຕັ້ງທີ 13 ເນາະ ແມ່ນແຂວງສະຫວັນນະເຂດເນາະ ອໍ ແຂວງສະຫວັນນະເຂດນີ້ເປັນແຂວງທີ່ມີພົນລະເມືອງຫຼາຍອັນດັບໜຶ່ງຂອງປະເທດລາວເລີຍເນາະ ຖືກກຳນົດຢູ່ໃນອັນດັບທີ 13 ຫຼືວ່າເອີ້ນວ່າເຂດເລືອກຕັ້ງທີ 13 ເນາະ ຖືວ່າມີຜູ້ລົງສະໝັກເລືອກຕັ້ງທັງໝົດນີ້ມີຢູ່ 28 ທ່ານເນາະ 28 ທ່ານ ແລ້ວກະເລືອກເອົາ 21 ທ່ານເນາະ ເລືອກເອົາ 21 ທ່ານ ໝາຍຄວາມວ່າຂີດອອກເຈັດທ່ານເນາະ ຈົ່ງໄວ້ 21 ທ່ານເນາະ ເພາະວ່າພົນລະເມືອງກະລ້ານກວ່າຄົນ ຫຼືເອີ້ນວ່າລ້ານປາຍກວ່າຄົນແຫຼະເນາະ ສະເພາະແຂວງສະຫວັນນະເຂດ ເພາະວ່າມີຈຳນວນສະມາຊິກສະພາແຫ່ງຊາດຫຼາຍກວ່າໝູ່ເນາະ ແລ້ວກະພົນລະເມືອງກະຫຼາຍກວ່າໝູ່ຢູ່ໃນປະເທດລາວ. ເຂດເລືອກຕັ້ງທີ 14 ເນາະ ແມ່ນແຂວງສາລະວັນ ແຂວງສາລະວັນນີ້ກະເປັນອັນດັບທີ 14 ເນາະ ນັບເປັນເຂດເລືອກຕັ້ງ ຖືວ່າມີຜູ້ລົງສະໝັກເລືອກຕັ້ງທັງໝົດນີ້ມີຢູ່ 14 ທ່ານ 14 ທ່ານ ເລືອກເອົາ 10 ທ່ານເນາະ ໝາຍຄວາມວ່າຂີດອອກສີ່ທ່ານ ຈົ່ງໄວ້ 10 ທ່ານຫັ້ນແຫຼະເນາະ ຕາມສັດສ່ວນຂອງພົນລະເມືອງແຂວງສາລະວັນຫັ້ນເນາະ ຖືວ່າມີຜູ້ລົງສະໝັກທັງໝົດ 14 ທ່ານ. ເຂດເລືອກຕັ້ງອັນທີ 15 ເນາະ ທີ 15 ຫຼື ອັນດັບທີ 15 ນີ້ແມ່ນແຂວງຈຳປາສັກ. ແຂວງຈຳປາສັກນີ້ມີຜູ້ລົງສະໝັກເລືອກຕັ້ງທັງໝົດນີ້ 20 ທ່ານເນາະ 20 ທ່ານ ເລືອກເອົາ 15 ທ່ານເນາະ ໝາຍຄວາມວ່າຈຳນວນທັງໝົດ 20 ທ່ານນີ້ເນາະ ໃຫ້ຂີດອອກຫ້າທ່ານ ຈົ່ງໄວ້ 15 ທ່ານເນາະ ໃຫ້ມັນແທດເໝາະ ຫຼື ມັນພຽງພໍກັບສັດສ່ວນຂອງພົນລະເມືອງແຂວງຈຳປາສັກຫັ້ນ. ເຂດເລືອກຕັ້ງທີ 16 ເນາະ ເຂດເລືອກຕັ້ງທີ 16 ແມ່ນແຂວງເຊກອງເນາະ ແຂວງເຊກອງ ຖືວ່າກະເປັນແຂວງອັນດັບທີ 16 ເນາະ ມີຜູ້ລົງສະໝັກເລືອກຕັ້ງທັງໝົດນີ້ 10 ທ່ານເນາະ 10 ທ່ານ ເລືອກເອົາກະເຈັດທ່ານເນາະ ເຈັດທ່ານ ໝາຍຄວາມວ່າຈຳນວນທັງໝົດນີ້ 10 ທ່ານເນາະ ຂີດອອກສາມທ່ານ ຈົ່ງໄວ້ເຈັດທ່ານເນາະ ສະເພາະແຂວງເຊກອງ. ເຂດເລືອກຕັ້ງທີ 17 ກະແມ່ນແຂວງອັດຕະປືເນາະ ແຂວງອັດຕະປື ເປັນແຂວງຢູ່ໃຕ້ສຸດຂອງລາວນະເນາະ ຖືວ່າເປັນຢູ່ໃນອັນດັບທີ 17 ມີຜູ້ລົງສະໝັກເລືອກຕັ້ງທັງໝົດນີ້ 10 ທ່ານເນາະ 10 ທ່ານ ເລືອກເອົາເຈັດທ່ານເນາະ ໝາຍຄວາມວ່າຈຳນວນ 10 ທ່ານນັ້ນເນາະ ແມ່ນໃຫ້ຂີດອອກສາມທ່ານ ຈົ່ງໄວ້ເຈັດທ່ານ ຕາມສັດສ່ວນຂອງພົນລະເມືອງຂອງແຂວງອັດຕະປືຫັ້ນເນາະ. ເຂດເລືອກຕັ້ງທີ 18 ຫຼື ອັນດັບທີ 18 ອັນດັບສຸດທ້າຍຂອງເຂດເລືອກຕັ້ງທັງໝົດທົ່ວປະເທດຫັ້ນເນາະ ແມ່ນແຂວງໄຊສົມບູນເນາະ ແຂວງໄຊສົມບູນນີ້ ຖືວ່າມີຜູ້ລົງສະໝັກເລືອກຕັ້ງທັງໝົດນີ້ 10 ທ່ານເນາະ 10 ທ່ານ ເລືອກເອົາເຈັດທ່ານ ໝາຍຄວາມວ່າຈຳນວນ 10 ທ່ານນີ້ເນາະ ໃຫ້ຂີດອອກສາມທ່ານ ຈົ່ງໄວ້ເຈັດທ່ານ ຕາມສັດສ່ວນຂອງແຂວງໄຊສົມບູນຫັ້ນເນາະ ເປັນອັນດັບທີ່ສຸດທ້າຍ. ສ່ວນວ່າອັນດັບ ແລະກະຈຳນວນຜູ້ລົງສະໝັກແຕ່ລະເຂດແຕ່ລະແຂວງເນາະ ຕົວເລກຫັ້ນເນາະ ຖືວ່າຄລິບນີ້ກະຈະບັນຍາຍພຽງເທົ່ານີ້. ສ່ວນຄລິບໜ້າຂ້າພະເຈົ້າຈະເອົາລົງສະເພາະເປັນແຕ່ລະເຂດແຕ່ລະແຂວງ ເອົາລາຍຊື່ ແຕ່ລະລາຍຊື່ແຕ່ລະບຸກຄົນລົງໃຫ້ບັນດາທ່ານໄດ້ຮູ້ຈົນຄົບ 18 ແຂວງຫັ້ນແຫຼະເນາະ 18 ເຂດເລືອກຕັ້ງຫັ້ນເນາະ. ສ່ວນວ່າຄລິບນີ້ເນາະ ຂໍຈົບພຽງເທົ່ານີ້ເນາະ ຂໍຂອບໃຈ.